ແຕ່ເຮົາຊິເອົາໄປລ້າງ. ຕັກເຂົ້າເລີຍ. ຢ່າປາວເລີຍ ອຽງໄປ. ຄັບ ທັກທາຍສະບາຍດີ ແລ້ວກະສະຫວັດດີທຸກຄົນທີ່ເຂົ້າມາຮັບຊົມຄລິບຂອງບ່າວດວງ. ສຳລັບມື້ນີ້ແມ່ນບ່າວດວງຊິມາເຮັດຂອງກິນ ຂອງກິນ ຫຼືວ່າອາຫານແລງນີ້ແຫຼະ. ແຕ່ສຳລັບເມນູທີ່ບ່າວດວງຊິມາເຮັດນີ້ ບ່າວດວງເອງກໍບໍ່ເຄີຍເຮັດແຫຼະ ເນື່ອງຈາກບ່າວດວງນີ້ໄດ້ສັດທີ່ແປກປະຫຼາດນີ້ ຕັ້ງແຕ່ເກີດມາບ່າວດວງກໍບໍ່ເຄີຍໄດ້ນີ້ ກໍຄືໂຕນິມ ຫຼືວ່າໂຕລິນນີ້ແຫຼະ. ແຕ່ໃຫ້ທຸກຄົນກຽມໄປຮັບຊົມຄລິບຍາວໆກັນເລີຍ. ນີ້ແຫຼະສຳລັບເມນູຕອນແລງມື້ນີ້ນີ້ ບ່າວດວງຊິເຮັດນີ້ ນີ້ກະຄັ້ງແລກທີ່ບ່າວດວງເຮັດນີ້ ບ່າວດວງກໍບໍ່ເຄີຍເຮັດ ແຕ່ວ່າບ່າວດວງຖາມຫຼາຍຄົນນີ້ ເຂົາເວົ້າວ່າເຮັດລາບນີ້ແຊບ ລາບນິມນີ້ ມີແຕ່ບ່າວດວງນີ້ຊິເຮັດລາບເອົາ ຕາມທີ່ຫຼາຍຄົນເຂົາແນະນຳ. ຕອນນີ້ນ້ຳກໍຟົດແລ້ວ ແຕ່ເຮົາຊິເອົາເກັດມັນອອກແລ້ວ ແລ້ວເຮົາຊິເອົາເກັດມັນອອກ ແລ້ວເຮົາຊິລວກ. ແມ່ ຍາຍ. ໄດ້ຍັງໄງ ນີ້ເອົາອອກເກັດນີ້ຄ່ອນຂ້າງງ່າຍຢູ່ ເກັດຕົວລິນ ຫຼືວ່າຕົວນິມນີ້ ສະບາຍນີ້ ວິທີເອົາອອກນີ້ ບໍ່ໄດ້ຍາກ. ຄ່ອນຂ້າງງ່າຍນີ້ ເກັດມັນກໍບໍ່ໄດ້ຍາກ ບໍ່ໄດ້ແຂງອີກ. ນີ້ ຕອນນີ້ເຮົາກໍເອົາເກັດມັນອອກລຽບຮ້ອຍແລ້ວ ແຕ່ເຮົາຊິເຜົານີ້ໃຫ້ຄວັນນ້ອຍໆນີ້ມັນໄໝ້.ນີ້ ແຕ່ເຮົາຊິເອົາໄປລ້າງ ນີ້ ລ້າງແລ້ວຂູດໂຕ ຂົນໂຕເຮົາເຜົານີ້ ຂູດອອກນີ້. ຕອນນີ້ກະສະອາດລຽບຮ້ອຍແລ້ວ ເຮົາເຮັດນີ້ ມີແຕ່ເຮົາຊິປາດໄສ້ອອກ ນີ້. ແຕ່ເຮົາຊິຕັດເປັນຕອນເປັນຕອນນີ້ ແລ້ວເຮົາຊິຕົ້ມ ເຮົາຊິເຮັດລາບ ລາບໂຕລິ້ນ. ແລ້ວເຮົາຊິກຽມຕົ້ມເລີຍນີ້. ຕອນນີ້ເຮົາກໍແລ່ລຽບຮ້ອຍແລ້ວ ເຮົາຊິຕົ້ມ. ເນື້ອທີ່ເຮົາແລ່ນີ້ ເຮົາຊິເຮັດລາບ ສ່ວນກະດູກນີ້ ເຮົາຊິເຮັດອົບນີ້. ກະດູກຂອງປາຢູ່. ຄາເວຍ ມັນກໍຊິເປັນປອບ ອັນນີ້ຄາເວຍ. ຕອນນີ້ນ້ຳກໍພົດແລ້ວ ແລ້ວເຮົາຊິຕົ້ມນີ້ ເນື້ອໂຕເຮົາແລ່ ເນື້ອໂຕເຮົາຊິເຮັດລາບນີ້ນະ ແຕ່ເຮົາຊິຕົ້ມເລີຍ. ອີຫຍັງເຈົ້າໃຫ້ລູກເອີຍ ເຈົ້າຢາກກິນນົມບໍ່? ອີຫຍັງກໍໄດ້ ເຈົ້າຂີ້ເຈົ້າ ອັນນີ້ໂທຍດູ. ຂ່ຊາຍ. ເບິ່ງຕໍ່ ແລ້ວກໍຊິເຕັມອັນນີ້ ເຕັມນະ ເຕັມໄກ່. ອັນນີ້ກະເສັດຮຽບຮ້ອຍແລ້ວ ສຳລັບອາຫານ ຫຼືວ່າຂອງກິນມື້ແລງນີ້. ນີ້ ແຕ່ເຮົາຊິແບ່ງເດີ. ແຕ່ເຮົາຊິແບ່ງ ແລ້ວກໍຊິປັນກັນກິນ ປັນໃຫ້ພີ່ນ້ອງອີກ. ແຕ່ເຮົາຊິຕັກເຂົ້າເລີຍ. ຢ່າປາວເລີຍ ອຽງແປງ ເອົາສັ່ງວ່າ ແລະ ຂອງກິນເຮົາ ກັບເຂົ້າຈ້າວນີ້ ມາເດີທຸກຄົນນີ້ ມາກິນເຂົ້ານຳກັນ. ມື້ນີ້ອາຫານແຊບນີ້ ລາບລິນ ຫຼືວ່າລາບໂຕນິ້ມ ນີ້ ມີແຕ່ຊິກິນເລີຍ. ກິນເຂົ້າຜູ້ດຽວຢູ່ເທິງ ຢູ່ເຮືອນຄົວນີ້ ບັງຄັບໃຫ້ພໍ່ແມ່ກິນຢູ່ເຮືອນຄົວ. ເອົາ ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ແຫຼະ. ຖ້າຜູ້ໃດມັກຄລິບການເຮັດກິນຂອງເຮົາ ກໍຢ່າລືມກົດໄລ້ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ເອົາ ຂໍຂອບໃຈ.